ຮູບເງົາສັ້ນເລື່ອງຄວາມຝັນທີ່ຍິ່ງໃຫຍ່ ແລະ ເລື່ອງພົບກັນວັນໃໝ່ ໄດ້ຮັບລາງວັນຊະນະເລີດອັນດັບ 1 ແລະ ອັນດັບ 2 ຈາກການແຂ່ງຂັນຮູບເງົາສັ້ນເກົາຫຼີ-ລາວ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດເກົາຫຼີ-ລາວຄົບຮອບ 30 ປີ ໂດຍເປັນຜົນງານຈາກທາງຜູ້ກຳກັບຂອງທາງແຂວງຫຼວງພະບາງ. ເປັນທີ່ໜ້າພາກພູມໃຈທີ່ໄດ້ເຫັນຜົນງານຂອງຜູ້ກຳກັບຮູບເງົາເລື່ອງສັ້ນຈາກດິນແດນເມືອງມໍລະດົກໂລກຫຼວງພະບາງ ສາມາດສ້າງຜົນງານອັນໂດດເດັ່ນໃນການສົ່ງຜົນງານຂອງຕົນເອງເຂົ້າຮ່ວມແຂ່ງຂັນຮູບເງົາສັ້ນ ແລະ ໄດ້ຮັບລາງວັນຊະນະເລີດອັນດັບທີ 1 ແລະ ອັນດັບທີ 2 ຈາກການແຂ່ງຂັນຮູບເງົາສັ້ນເກົາຫຼີ-ລາວ ເນື່ອງໃນໂອກາດຂອງການສະເຫຼີມສະຫຼອງສາຍພົວພັນການທູດລາວ-ເກົາຫຼີຄົບຮອບ 30 ປີ ໂດຍໄດ້ກາຍເປັນແຮງບັນດານໃຈໃຫ້ກັບຜູ້ກຳກັບທີ່ມັກຮັກທາງດ້ານການສ້າງ ແລະ ກຳກັບຮູບເງົາຂອງປະເທດລາວເຮົາພັດທະນາຂຶ້ນຕື່ມອີກບາດກ້າວໜຶ່ງ. ສະເພາະຮູບເງົາສັ້ນເລື່ອງຄວາມຝັນທີ່ຍິ່ງໃຫຍ່ ໄດ້ຮັບລາງວັນຊະນະເລີດເປັນຜົນງານຂອງການກຳກັບໂດຍນາງ ລັດດາວັນ ທອງພັນຕີ. ເນື້ອເລື່ອງແມ່ນໄດ້ສ່ອງແສງສະແດງໃຫ້ເຫັນເຖິງຫົງ ເປັນເດັກຊາຍຊົນເຜົ່າອາຍຸ 14 ປີ ມາຈາກຄອບຄົວທີ່ທຸກຍາກ, ເວົ້າພາສາລາວໄດ້ບໍ່ຄ່ອຍດີ ແລະ ມັກຖືກໝູ່ຄູ່ໃນຫ້ອງຮຽນເຍາະເຍີ້ຍຢູ່ສະເໝີ, ແຕ່ລາວກໍມີຄວາມສົນໃຈໃນພາສາເກົາຫຼີເປັນຢ່າງຍິ່ງ. ມື້ໜຶ່ງ, ຄູສອນພາສາເກົາຫຼີຂອງລາວໄດ້ແນະນຳໃຫ້ລາວໄປລອງສະໝັກທຶນການສຶກສາ ເພື່ອໄປຮຽນຕໍ່ທີ່ປະເທດເກົາຫຼີ. ຍ້ອນຄວາມທຸກຍາກ, ຄອບຄົວບໍ່ສາມາດສົ່ງລາວໄປໃນຕົວເມືອງເພື່ອສອບເສັງທຶນດັ່ງກ່າວນີ້ໄດ້. ແຕ່ແມ່ຂອງລາວບໍ່ຕ້ອງການທີ່ຈະປະປ່ອຍໃຫ້ຄວາມຝັນໃນການສຶກສາຕໍ່ຂອງຫົງຕ້ອງສິ້ນສຸດລົງ, ນາງຈຶ່ງຊອກຫາວິທີທາງໃນການລະດົມທຶນໃຫ້ພຽງພໍ ເພື່ອສະໜັບສະໜູນໃຫ້ຫົງໄດ້ໄປສອບເສັງເອົາທຶນນັ້ນ. ໜັງຂອງພວກເຮົາຈະເປັນແນວດຣາມາ ແມ່ນ ພວກເຮົາຈະເນັ້ນຂາຍຄວາມເປັນບ້ານໆ ຄວາມເປັນຊົນນະບົດ ໂດຍພວກເຮົາຢາກຕີແຜ່ບັນຫາທີ່ເກີດຂຶ້ນຢູ່ຕາມຊົນນະບົດ. ພວກເຮົາຮູ້ສຶກວ່າດີໃຈ ແລະ ເປັນກຽດຫຼາຍໆເນາະ ເພາະວ່າອັນນີ້ເປັນງານທຳອິດທີ່ພວກເຮົາໄດ້ຮັບລາງວັນຫຼາຍທີ່ສຸດ ໂດຍ ແລ້ວກໍມັນໄດ້ເປັນແຮງບັນດານໃຈໃຫ້ກັບພວກເຮົາຫຼາຍໆເລີຍ ເພາະວ່າພວກເຮົາເປັນນັກສ້າງຮູບເງົາລຸ້ນໃໝ່ ແລ້ວພໍດີຢູ່ໃນຊ່ວງວິກິດທີ່ວ່າມັນເປັນການຄົ້ນຫາຕົວເອງ ເປັນການພົບບັນຫາຫຼາຍໆຢ່າງກ່ຽວກັບວົງການຮູບເງົາເນາະ ແລະ ນີ້ກໍຄືເປັນແຮງບັນດານໃຈ ແລະ ຫວັງວ່າມັນຈະເປັນແຮງຜັກດັນທີ່ຈະເຮັດໃຫ້ພວກນ້ອງຫັ້ນພະຍາຍາມເປັນໜຶ່ງໃນແຮງຂັບເຄື່ອນນັ້ນແຫຼະ ຂອງວົງການຮູບເງົາລຸ້ນໃໝ່ ແລ້ວກໍຈະສ້າງຄົນຮຸ່ນໃໝ່ ເອີ້ນຄົນຮຸ່ນໃໝ່ເຂົ້າມາຮ່ວມກອງຖ່າຍຂອງພວກເຮົາເລື້ອຍໆ ຈະຄ່ອຍໆປັ້ນຄົນຮຸ່ນໃໝ່ທີ່ ນ້ອງໆລຸ້ນໃໝ່ເນາະ ທີ່ວ່າສົນໃຈທາງດ້ານຮູບເງົາ ພາບພະຍົນ ຫຼືວ່າລະຄອນ ໂດຍພວກເຮົາກໍຈະພ້ອມທີ່ຈະຮຽນຮູ້ ພ້ອມທີ່ຈະສ້າງເຂົາເຈົ້າຂຶ້ນມາ. ມາອີກຕື່ມໜຶ່ງເລື່ອງທີ່ໄດ້ຮັບລາງວັນຮອງຊະນະເລີດອັນດັບ 2 ໄດ້ແກ່ເລື່ອງພົບກັນວັນໃໝ່ ເປັນຜົນງານຂອງການກຳກັບໂດຍທ່ານ ທອງສຸກ. ເນື້ອຫາຂອງເລື່ອງແມ່ນໄດ້ເລົ່າເຖິງ ລີ ເຊິ່ງເປັນນັກສຶກສາຊາວເກົາຫຼີ ທີ່ໄດ້ເດີນທາງໄປບ້ານຊົນນະບົດຂອງປະເທດລາວ ເພື່ອເຮັດບົດລາຍງານ. ຍ້ອນຄວາມເຂົ້າໃຈຜິດກ່ຽວກັບເວລາ, ລາວຈຶ່ງບໍ່ທັນເຮືອຖ້ຽວສຸດທ້າຍກ່ອນກັບເຂົ້າໄປໃນເມືອງ. ລາວໄດ້ພົບກັບສຸກ, ຊາຍໜຸ່ມໃນບ້ານ. ເຖິງວ່າລີຈະອ້ອນວອນໃຫ້ສຸກ ແລະ ທຸກຄົນພາຍໃນບ້ານ, ແຕ່ກໍບໍ່ໄດ້ຮັບຄຳຕອບວ່າຈະໄປສົ່ງລາວ, ເຮັດໃຫ້ລີຕ້ອງໄດ້ພັກຄ້າງຄືນຢູ່ກັບຄອບຄົວຂອງສຸກ. ຕອນແລກກໍບໍ່ຄິດ ເພາະວ່າເຮົາສະແດງນີ້ແມ່ນແບບເຮົາເຕັມທີ່ກັບມັນຊີ້ນະ, ເຮົາຕັ້ງໃຈເຮັດກັບມັນຊີ້ນະ, ແຕ່ກໍບໍ່ໄດ້ຄາດຫວັງວ່າຊິໄດ້ປານນີ້ຊີ້ນະ, ແມ່ນ ແບບຊິໄດ້ທີ່ປານນີ້ ຊິໄດ້ທີ່ດີປານນີ້. ກໍຊິເກັບປະສົບການທີ່ເຮົາສະແດງນີ້ໄປພັດທະນາຕໍ່ໄປເລື້ອຍໆຊີ້ນະ, ແບບຄືຕົວນ້ອງເອງກໍມັກສະແດງຢູ່ແລ້ວຊີ້ນະ, ກໍເລີຍແບບຢາກສານຕໍ່ເຮັດໃຫ້ບ້ານເຮົາ ເຮັດໃຫ້ການສະແດງໜັງບ້ານເຮົານີ້ແບບມີຄວາມຈະເລີນຂຶ້ນ. ຜົນສຳເລັດຄືແນວນີ້ ມັນໄດ້ກາຍເປັນແຮງຈູງໃຈ ແລະ ແຮງບັນດານໃຈໃຫ້ກັບຄົນຮຸ່ນໃໝ່ ຫັນມາເປັນຜູ້ກຳກັບການສະແດງໃນວົງການການສ້າງເລື່ອງສັ້ນຂອງປະເທດລາວຫຼາຍຂຶ້ນກວ່າເກົ່າ, ໂດຍສະເພາະກໍແມ່ນຜູ້ກຳກັບການສ້າງເລື່ອງສັ້ນຂອງແຂວງຫຼວງພະບາງຕື່ມອີກ.